ເຫຼົ້າຂາວລາວກ້າວໄກດັງໄປຮອດຍີ່ປຸ່ນ. ເຊິ່ງຜະລິດຕະພັນເຫຼົ້າຂາວລາວເຮົາໄດ້ກາຍເປັນສິນຄ້າທີ່ໄດ້ເຂົ້າຮ່ວມໂຄງການລາວໂປຣເຈັກຂອງແຂວງໂອກິນາວາ ປະເທດຍີ່ປຸ່ນ ຕັ້ງແຕ່ປີ 2013 ເປັນຕົ້ນມາ, ເຊິ່ງເປັນໂຄງການທີ່ໄດ້ຮັບການກາລັນຕີລາຄາສູງຈາກອົງການຈິຄາ. ພ້ອມມີແຜນສືບຕໍ່ເຟສ 2 ໃນປີ 2020 ເຖິງ 2023 ໂດຍໂຄງການລາວໂປຣເຈັກນີ້ ມີຈຸດປະສົງເພື່ອຊ່ວຍເຫຼືອແມ່ຍິງລາວຢູ່ເມືອງໄຊ ແຂວງອັດຕະປື ເພື່ອສ້າງສູນສະຫະກອນສົ່ງເສີມການຜະລິດເຫຼົ້າຂາວລາວ ໂດຍໃຊ້ຊື່ຜະລິດຕະພັນວ່າ ຊູຣາລາວ ໂດຍຄຳວ່າຊູຣາໃນພາສາທ້ອງຖິ່ນຂອງແຂວງໂອກິນາວາ ແປວ່າງົດງາມ. ບຸຍ ອ່ານຄລິບນີ້ຈົບ ຊິບໍ່ໄດ້ຫາມາດື່ມຈັກແປັກສອງແປັກກ່ອນບໍ່ນາ? ເປັກ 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 ພໍໄດ້ແກ່ໄດ້ຖອນ ເປັກ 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 ຊາວບ້ານແມ່ພໍໄດ້ແກ່ໄດ້ຖອນ. ແລະ ສູນຜະລິດເຫຼົ້າດັ່ງກ່າວນີ້ຍັງມີການຄວບຄຸມ ແລະ ການບໍລິຫານງານໂດຍແມ່ຍິງລາວເອງ ແລະ ພວກເຂົາຍັງມີການເຮັດວຽກກັນເປັນກຸ່ມ ພ້ອມມີອຳນາດໃນການຕັດສິນໃຈກ່ຽວກັບການພັດທະນາເຫຼົ້າຂາວຂອງພວກເຂົາເອງ. ສຸດຍອດໄປເລີຍ! ພັດທະນາໃຫ້ດັງໄກໄປທົ່ວໂລກເລີຍເດີ ເອົາເຫຼົ້າຈອນນີວິສກີຂອງເຂົາຂາຍບໍ່ອອກພຸ້ນນະ. ສູລອງຄິດຄັກໆເບິ່ງແມ້ ຖ້າໃນອະນາຄົດເຮົາໄປຫຼິ້ນ ຫຼື ໄປທ່ຽວເທັກທ່ຽວບາທາງໃດລະ ສັ່ງເປີດເຫຼົ້າຂາວຊຸດໃຫຍ່ ຄ້າຍຄືກັນກັບສັ່ງເປີດເຫຼົ້າຈອນນີນີ້ນະສູ ມັນຊິໄຮໂຊສ່ຳໃດ? ແຄ່ຄິດກໍບັນເທີງລະ. ແລະ ກ່ອນໜ້ານີ້ໃນປີ 2018 ເກີດເຫດການເຂື່ອນແຕກຢູ່ແຂວງອັດຕະປື ທາງໂຄງການໂຄອອບຂອງປະເທດຍີ່ປຸ່ນ ໄດ້ໃຫ້ການຊ່ວຍເຫຼືອມູນຄ່າ 4 ລ້ານເຢນ ເພື່ອສ້າງໂຮງຮຽນອະນຸບານຢູ່ແຂວງອັດຕະປື. ຈາກການພົວພັນອັນດີຕະຫຼອດມາຂອງໂຄງການໂຄອອບຂອງແຂວງໂອກິນາວານີ້ ຈະຍັງສືບຕໍ່ສະໜັບສະໜູນໂຄງການນີ້ ແລະ ມີແຜນຂະຫຍາຍໄປແຂວງອື່ນໆອີກ. ເວົ້າມາແລ້ວຢາກເຫັນຄົນຍີ່ປຸ່ນດື່ມເຫຼົ້າຂາວລາວເຮົາເດເນາະ ສີໜ້າມັນຊິເປັນແບບໃດ? ມັນຊິອອກສຽງຄືຄົນລາວເຮົາຢູ່ບໍ່ ຫຼືວ່າມັນຊິອອກສຽງອີກຶ? ຈົບຂ່າວ. ຖ້າເບິ່ງຈົບແລ້ວກໍກົດໄລກົດແຊໃຫ້ແດ່. ທີ່ສຳຄັນຢ່າລືມກົດຕິດຕາມເດີ. ຂອບໃຈ.